ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ບ່າວຕູນກະໄດ້ຫາທາງບ່າວຝົນ ແລ້ວກະທີມງານ ບ່າວເຈັບ ແລ້ວກະມີນ້ອງບອງພີ່ນ້ອງເນາະ. ກະທີມງານເຮົາກະວ່າຊິເດີນທາງໄປເມືອງປາກເຊພີ່ນ້ອງ. ວ່າຊິຫາໃຫ້ນ້ອງບອງເພິ່ນໄດ້ເປີດຫູເປີດຕາເມືອປາກເຊພຸ້ນລະ. ນ້ອງເພິ່ນກະບໍ່ວ່າແຕ່ປາກເຊ ຕົວເມືອງເຊກອງນ້ອງຍັງບໍ່ເຄີຍໄປ ແຕ່ວ່າມື້ນີ້ມີໂອກາດດີ ທາງທີມງານເຮົາມີວຽກໜ້ອຍໜຶ່ງຢູ່ຫັ້ນ ຢູ່ປາກເຊ ກໍເລີຍໄດ້ຖາມນ້ອງເພິ່ນວ່າວ່າງບໍ່ ຖ້າວ່າງກໍໄປນຳ. ນ້ອງເພິ່ນວ່າວ່າງ ມື້ນີ້ກໍເລີຍໄດ້ໄປນຳພີ່ນ້ອງເນາະ ໄປນຳກັນກັບທີມງານນີ້ລະ ໄປນຳກັນເມືອປາກເຊພຸ້ນລະພີ່ນ້ອງເນາະ. ສະບາຍດີເດີ ສະບາຍດີ ເຫັນບໍ່ ສະບາຍດີ. ໂອເຄ ເປັນຈັ່ງໃດກໍຢ່າລືມຕິດຕາມໄປນຳກັນເລີຍພີ່ນ້ອງ ກັບການເດີນທາງຂອງພວກເຮົາໄປເມືອງປາກເຊ ກໍຊິໄດ້ອັບເດດໃນລະຫວ່າງການເດີນທາງນີ້ລະພີ່ນ້ອງເນາະ. ແລ້ວກໍຢ່າລືມຕິດຕາມທາງຊ່ອງຂອງທີມງານເຮົາ ບໍ່ວ່າແຕ່ບ່າວຝົນ ບ່າວເຈັບ ກໍແລ້ວແຕ່ວ່າໃຜອັບເດດ ກໍຢ່າລືມຕິດຕາມໄປເບິ່ງນຳກັນເລີຍວ່າທາງນ້ອງບອງເພິ່ນ ໃນເມື່ອນ້ອງໄດ້ເປີດຫູເປີດຕາຢູ່ເມືອງປາກເຊແລ້ວ ນ້ອງຮູ້ສຶກແນວໃດ? ຢ່າລືມຕິດຕາມໄປນຳກັນເລີຍພີ່ນ້ອງ ໄປ. ໂອເຄພີ່ນ້ອງເອີຍ ຕອນນີ້ບ່າວເຈັບກໍລົງໄປຊື້ຢາພີ່ນ້ອງເອີຍ ຢາແກ້ເມົາ ເພິ່ນວ່າເພິ່ນເມົາ ເມົາ ເມົາ ໂອ້ ໄມ້ນຳ ຄືວ່າ ແມ່ນໆ ໄມ້ຢູ່ນີ້ລະ ພຸ້ນລະ ບ່າວເຈັບເພິ່ນລົງໄປຊື້ຢາ. ໂທ້ ອາກາດຢູ່ເມືອງທ່າແຕງເຮົາກໍປະມານນີ້ພີ່ນ້ອງເອີຍນີ້. 28 ອົງສາຕອນນີ້ 28 ບໍ່ ຮ້ອນເດ້ ຄັນ 28 ຮ້ອນ. ປະຕູນ ໃສ ຢູ່ໃສ ເບິ່ງອົງສາ ປາດ 28 ອົງສາພຸ້ນ ຮ້ອນ ຢູ່ຫັ້ນຍັງຮ້ອນ ຮ້ອນ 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 ຮ້ອນ. ໂອເຄພີ່ນ້ອງ ຄືວ່ານີ້ກໍເປັນ ເອີ້ນວ່າທຣິບແລກ ຄລິບແລກເລີຍທີ່ອອກໄປຫຼິ້ນ ອອກໄປທ່ຽວນຳກັນກັບນ້ອງບອງ ລຳໃນ ຄ່ອນຂ້າງວ່າໄກ ຄ່ອນຂ້າງວ່າໄກເຕີບ ເພາະວ່າແຕ່ນີ້ຮອດປາກເຊກໍປະມານເກືອບ 100 ຫຼັກພີ່ນ້ອງເອີຍ ເກືອບ 100 ຫຼັກເດ້. ແມ່ນ ອີ່ຫຼີ. ແຕ່ວ່າແຕ່ບ້ານເຮົາຮອດທ່າແຕງຈັກຫຼັກ? 10 ໂອ້ 10 ຫຼັກ ແຕ່ພຸ້ນມາ 100 ຫຼັກ ແຕ່ນີ້ໄປພຸ້ນ 10 ຫຼັກ 100 ຫຼັກ. ໄຫວບໍ່? ຄິດວ່າໄຫວບໍ່? ຮະ? ເບິ່ງກ່ອນ ເບິ່ງກ່ອນເນາະ ພະຍາຍາມໃຫ້ມັນລຶງຫັ້ນນະ ພະຍາຍາມຂີ່ໃຫ້ມັນລຶງ ຈັ່ງສະບາຍເຮົາ. ແມ່ນ ສົມມຸດວ່າອ້າຍໄດ້ລົດໃຫຍ່ເດ້ ໃນຕໍ່ໜ້າເດ້. ໂອເຄພີ່ນ້ອງ ກໍມີແຕ່ວ່າລໍຖ້າທາງບ່າວເຈັບເພິ່ນມາ ໄປຊື້ຢາກ່ອນ. ໂອເຄ ໄປພີ່ນ້ອງ ເດີນທາງຕໍ່ ບ່າວເຈັບເພິ່ນຊື້ຢາຮຽບຮ້ອຍແລ້ວພີ່ນ້ອງ. ຢູ່ໃສຝາມັນ? ບ່າວຝົນ ແວ່ຮ້ານຂາຍຂອງກິນສຸກຫັ້ນເດີ ໄປຊື້ຂອງກິນໄວ້ກິນນຳລົດ. ໄປ ໄປພີ່ນ້ອງ. ຮ້ານຂອງກິນສຸກນີ້ ໄປ ນ້ອງບອງໄປເລືອກວ່າຢາກກິນຫຍັງ ບໍ່ ເກືອບອອກ ຢາກກິນຫຍັງ? ໄປ ຊື້ໄຂ່ ຊື້ ໃຫ້ອ້າຍຊື້ເອງເລີຍບໍ່? ໂອເຄ ຖ້ານຳລົດຊັ້ນ ດຽວຊິລົງໄປນຳບ່າວຝົນ. ສຳບາຍດີເດີ. ເອົາເຂົ້າຈັກໂລໜຶ່ງເດີ. ເອົາເຂົ້າຈັກໂລໜຶ່ງ. ສຽບ ມີແຕ່ກິນໄຂ່ແລະນຳລົດເນາະ. ນີ້ໆໆໆ ນີ້ຫວາ? ເລືອກເລີຍບ່າວຝົນ ຊິກິນຫຍັງແດ່? ຍັງຊິອຸ່ນອີກ? ບໍ່ອຸ່ນເດ້ ເຢັນໆຢູ່. ພໍແລ້ວ ໄດ້ຢູ່ ກິນໃນລົດ. ເອົາໄຂ່ ກິນສ່ຳອັນນັ້ນຊື່ໆນະ ກິນຮອງທ້ອງ. ໂອເຄ ໄດ້ແລ້ວ ໄປ. ເອົາສ່ຳນັ້ນພໍລະ ໂອເຄ ກິນສ່ຳຮອງທ້ອງ. ກິນໄປພຸ້ນ ໄປ. ໄລ່ນຳມັນໂຕນບ່າວເຈັບກິນຫັ້ນເດີ. ສຽບອັນນີ້ ສຽບອັນນີ້ ອັນໜຶ່ງ ອັນໜຶ່ງ ອັນໜຶ່ງ. ເອົາບໍ່? ນ້ຳ ແພັກໜຶ່ງເລີຍ ສາຍຝົນ ນ້ຳ. ເບິ່ງນ້ຳເປັນແພັກເລີຍກໍໄດ້ ບ່າວຝົນ. ເບິ່ງຕົ້ມຍຳກໍໄດ້. ໂດຍ ເອົາ ຊື້ນ້ຳແພັກໜຶ່ງ ໄວ້ກິນນຳລົດພີ່ນ້ອງເອີຍ. ເອົາ ລາຄາທາງ 50 ພັນບໍ່? ໂອເຄ ມີໃບໜ້ອຍບໍ່? ໃບໜ້ອຍ ໃບ 30 ພັນ. ອ້າວ ບໍ່ຝົນ ມີ ບໍ່ມີບໍ່? 10 ພັນ ເພາະວ່າຂ້ອຍມີ 40 ແລ້ວ ນ້ຳ 50. 10 ເລີຍ ໃບ 10. ໂອເຄ ມັນກະໃບສ່ຳກັນ. ໂອເຄ ດຽວຫັ້ນແຫຼະ. ເດີ ມີ ອັນນີ້ເງິນຢູ່ນີ້ເດີ 50 ພັນເດີ. ເດີ ໂອເຄ ໄປ ໄປພີ່ນ້ອງເອີຍ ເດີນທາງຕໍ່ ໄປ ກິນສົ້ມ ກິນສົ້ມ ບ່າວເຈັບກິນສົ້ມ ພີ່ນ້ອງເອີຍ. ແວ່ປ້ຳນ້ຳ ແວ່ປ້ຳ ຮອດບໍ່ ປຕທ ປາກຊ່ອງ? ບໍ່ ເຕີມຢູ່ນີ້ກໍໄດ້ ເຕີມຢູ່ນີ້ເນາະ ວ່າ ປຕທ ພຸ້ນກໍໄດ້. ບໍ່ຮູ້ ເຕີມຢູ່ນີ້ ເຕີມຢູ່ນີ້ເລີຍ ຮອດຢູ່. ເຮົາບໍ່ຮູ້ເດ້ວ່າເປັນຈັ່ງໃດຈັ່ງໃດ ເຮົາກໍເຕີມຢູ່ນີ້ເລີຍ. ລົດມັນຕ້ອງ ເດີ ໄລຍະ 50. ແມ່ນ ແວ່ເຕີມນ້ຳມັນກ່ອນພີ່ນ້ອງເອີຍ. ໄປ ໂອ້ ລົດໃຫຍ່ຫຼາຍຢູ່. ປາດໂທ້ ນີ້ ອາກາດຢູ່ບ້ານເຮົາສ່ຳນີ້ເດ້ນ້ອງບອງ ຢູ່ປາກເຊຈັກໜ່ອຍນີ້ຮ້ອນແຮງເລີຍເດ້ ໜ້າຈົນໄໝ້ເລີຍ ອີ່ຫຼີ ໜ້າໄໝ້ເລີຍ ຈົນແບບໄດ້ຍິນເລີຍ ຄືແບບເຄີຍ ແມ່ນ ເຄີຍປີ້ງປາ ເຄີຍປີ້ງຊີ້ນບໍ່? ແບບນັ້ນລະ ແບບນັ້ນລະ ນະ ຮ້ອນແທ້ຮ້ອນວ່ານະ ຄືຕອນນ້ອງເສຍຫຍ້າທີ່ມັນຮ້ອນທີ່ສຸດຫັ້ນນະ. ແມ່ນ ສ່ຳນັ້ນຍັງບໍ່ເທົ່າ ຮ້ອນແຮງເລີຍ. ເຄີຍເສຍຫຍ້າແຖວບ້ານເຮົາ ແບບຕອນມັນ ມື້ມັນຮ້ອນ ນ້ອງສັງເກດພວກອ້າຍຕອນນີ້ນີ້ ຍັງຢາກເຫຼືອງໆແດ່ ຜິວຫັ້ນນະ ຈັກ 5 ແສນ ເອົາ 5 ແສນ ໂດຍ ຈັບກ່ອນ 2 ແສນຫັ້ນນະ ຈັບກ່ອນ ຖ່າຍໄດ້ບໍ່? ຈັບເລີຍ ເອົາເງິນໃຫ້ບ່າວຝົນເຕີມນ້ຳມັນກ່ອນ ນອນ ໄປຫຼິ້ນຢູ່ໜອງຈັນກ່ອນ ແລ້ວກໍມານອນ. ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ເອົາຝົນ ໂດຍ ສາມ ສີ່ ຫ້າ ໂອເຄ ມາ ໂອເຄ ພີ່ນ້ອງ ເຕີມນ້ຳມູກນ້ຳມັນ ຮອດໄດ້ບໍ່ 5 ແສນ ບ່າວຝົນ? ຮອດ ຮອດ ກັບອີກ ຮອດ ຮອດຢູ່ ລໍເບິ່ງຕົວຈິງ ຖ້າມັນບໍ່ຮອດກໍຕື່ມອີກ ກ່ອນ. ໂອເຄ ເອົາເງິນໃຫ້ພີ່ນ້ອງເອີຍ. ໂອ້ ນີ້ ບໍ່ເຫັນ ຕື່ມໃຫ້ເລີຍ 5 ແສນ. ໄປ ຂອບໃຈຫຼາຍໆເດີ. ຄົບບໍ່? ໄປພີ່ນ້ອງ ເດີນທາງ ກະບ່າວຕູນກະຊິໄດ້ອັບເດດໄປເລື້ອຍໆ ພີ່ນ້ອງເອີຍ ໃນລະຫວ່າງການເດີນທາງຂອງພວກເຮົາເປັນແນວໃດແດ່ ກະຊິໄດ້ອັບເດດໄປເລື້ອຍໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ໂດຍ ເພາະວ່າເຮົາໄປທ່ອງທ່ຽວ ມັນບໍ່ຄ່ອຍມີສາລະປານໃດ ແຕ່ວ່າເຮົາກໍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະ. ແມ່ນ ໄປຫຼິ້ນພີ່ນ້ອງເອີຍ ເປັນ ບໍ່ໄດ້ໄປຊອຍເດ້ມື້ນີ້. ແລ້ວກະຊິ ແຈ້ງພໍ່ແມ່ພີ່ນ້ອງ ເພາະວ່າມື້ນີ້ນີ້ ທາງບ່າວອານົງເພິ່ນວ່າ ທາງເຈົ້າຂອງດິນບລັອກເພິ່ນຊິມາສົ່ງ ແຕ່ບ່າວຕູນໄດ້ມອບໃຫ້ ໄດ້ຫາບ່າວອານົງເພິ່ນ ຖ້າເພິ່ນໄດ້ມາສົ່ງໃຫ້ບ່າວອານົງເພິ່ນອັບເດດ ແລ້ວກະເທົ່າໃດກະບ່າວຕູນຊິໂອນໃຫ້ ກະໃຫ້ບ່າວອານົງເພິ່ນເບິ່ງຢູ່ນີ້ເລີຍ ຢູ່ບ້ານ ຖ້າເພິ່ນໄດ້ມາສົ່ງມື້ນີ້ ເພາະວ່າໄດ້ຍິນວ່າມື້ວານນີ້ລົດເພວ່າຊັ້ນ ມື້ວານນີ້ເພິ່ນກໍເລີຍບໍ່ໄດ້ມາສົ່ງ ມື້ວານລົດເພ ບໍ່ຮູ້ວ່າມື້ນີ້ເພິ່ນແປງທັນຫຼືບໍ່ ພີ່ນ້ອງເນາະ. ກໍຢ່າລືມເບິ່ງທາງຊ່ອງບ່າວອານົງເພິ່ນ ບາງເທື່ອເພິ່ນໄດ້ມາສົ່ງ ພີ່ນ້ອງເອີຍ ເດີ ກິນເຂົ້ານຳທາງເລີຍ ເອົາ ກິນ ຈັກໜ້ອຍຮອດພຸ້ນເລີຍ ຈັ່ງຊິຫາບ່ອນກິນດີໆ. ເອົາເດ້ ນີ້ໆ ຂອງກິນ ເອົາ ກິນ ຝົນ ບ່າວຝົນກໍຂັບໄປນຳ ກິນໄປນຳ ລະວັງເດ້ ກິນ ຄ່ອຍກິນຄ່ອຍໄປໄດ້ບ່າວຝົນ. ປັ່ນເຂົ້າໃຫ້ບ່າວເຈັບ ມັນເປັນຂັບເປັນ ປ່ຽນຂັບກິນເຂົ້າກ່ອນ. ແອບ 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 ບາງເທື່ອອະນາຄົດຕໍ່ໜ້າໄດ້ມີເດ້. ບໍ່ ເຈົ້າຈັບເລີຍ ແບບຄືບ້ານເຮົາໂລດນະ ປັ່ນນະ ປັ່ນແບບນີ້ແຫຼະນະ. ນີ້ເຂົ້າເພິ່ນອອກມາ ອັນສະໄຕ ເອົາບໍ່? ເອົາ ອັນນັ້ນແຫຼະມັນສະໄຕບ່າວຝົນແຫຼະຫັ້ນ ແບບໄປບີບ ບີບ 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 ແລ້ວກໍນ້ຳມັນອອກທາງນີ້ແຫຼະ. ຈັບໂລດ ທຳມະດາເລີຍໜຸ່ມ. ໂອ້ ຫຼາຍໂພດລະ. ຄັນຂ້ອຍນີ້ບໍ່ທຳມະດາ ຄັນຂ້ອຍນີ້ ຈັບເລີຍທຳມະດາ. ຄັນບ່າວຝົນ ຜູ້ຍິງເຂົາສະອາດໜ້ອຍໜຶ່ງນະ. ບ້າ ກໍບອກວ່າ ໄປ ມາແຕ່ ດຽວໄປປາງໄວ້ກ່ອນ ຮະ ໄປປາງ ປາງ ປາງ. ກິນນຳທາງເລີຍ ກິນ ອ້າຍກິນເຂົ້າເຊົ້າແລ້ວ ຍັງບໍ່ທັນໄດ້ຢາກເທື່ອ. ປ້ອນອີກຊິໄດ້ໃຫ້. ໂອ້ຍ ໄດ້ແລ້ວ ໂອ້ ຫຼີເດ້ ຂອງຕົວເອງ ຕົວເອງປ້ອນເອງກັບຄົນອື່ນປ້ອນໃຫ້ນີ້ ຕົວເອງກິນ ຕົວເອງປ້ອນເອງນີ້ແຊບກວ່າເດ້. ແມ່ນ ອີ່ຫຼີ ຂອງຄົນອື່ນປ້ອນໃຫ້ນີ້ ມັນຢາກເຂີນ ຢາກອີ່ຫຍັງນີ້ແຫຼະ ມັນບໍ່ແຊບ ຈົນບໍ່ຮູ້ລົດຊາດ. ແມ່ນ ແບບເຂີນນະນະ ຄົນອື່ນປ້ອນໃຫ້ ບໍ່ຄືຕົວເອງ ບໍ່ຄືເຮົາປ້ອນເອງເດ້ ເຮົາປ້ອນເອງນີ້ມັນ ໂອ້. ບໍ່ເຫັນລົດ ຊິແວະໄປຖາມເພິ່ນເອົາຄັນໜຶ່ງເທົ່າໃດ? ຮະ? ລົດຂົນດິນເມື່ອກີ້ນີ້ ດຽວມາແຕ່ພຸ້ນຈັກໜ້ອຍກ່ອນ. ຕອນນີ້ກໍທີມງານເຮົາເດີນທາງມາແຖວເຮືອນບ່າວໂກ້ ພີ່ນ້ອງເອີຍ. ອັນນີ້ບໍ່ເຮືອນບ່າວໂກ້? ແມ່ນ. ບໍ່ແມ່ນເດ້. ນີ້ບໍ່ຈັກ ວິດແລ້ວບໍ່ຈັກ. ໂອ້ ກາຍແລ້ວ ເຮືອນບ່າວໂກ້ຢູ່ລຸ່ມ. ແຕ່ວ່າບ້ານເພິ່ນ ແມ່ນ ຢູ່ນີ້ແຫຼະ ກໍຄືບ້ານບ່າວໂກ້ ຊົນນະບົດ ສປປ ຫວຽດ ພີ່ນ້ອງເອີຍ. ເດ້ ບ້ານໃດເນາະ? ບ້ານບ່າວໂກ້ ບ້ານນອກຫັ້ນນະ. ບ້ານລິເຈືອງ ຊົນນະບົດເນາະ ເມືອງປາກຊ່ອງ. ບ່າວໂກ້ບ້ານນອກ ບ່າວໂກ້ຊົນນະບົດ ພັດຢູ່ຕົວເມືອງແດ່. ບ່າວອານົງຊົນນະບົດກໍຢູ່ຕົວເມືອງ. ບ່າວເຈັບ ບ່າວຝົນ Channel ບ່າວຕູນ ຢູ່ບ້ານນອກ ຢູ່ບ້ານນອກ ບ້ານນອກ. ໂອເຄ ໄປພີ່ນ້ອງ ເດີນທາງຕໍ່ພີ່ນ້ອງເອີຍ. ໂອເຄ ຕອນນີ້ພີ່ນ້ອງເອີຍ ຮອດເມືອງປາກຊ່ອງແດນນາວແລ້ວຕອນນີ້. ຖືວ່າໃຊ້ເວລາກໍພໍສົມຄວນຢູ່ ໄດ້ບໍ່ ເທົ່າໃດ ຈັກນາທີປະມານ ບ່າວຝົນ? 40 ປະມານ 40 ນາທີເນາະ. ແຕ່ວ່າໂດຍ ໜຶ່ງໃນທາງຍາກ ສອງກໍບ່າວຝົນຈະຂີ່ຄ່ອຍແດ່. ນີ້ທາງນີ້ຫຼັບແລ້ວນີ້ ນີ້ ຫຼັບແລ້ວນີ້ ຍັງບໍ່? ໂດຍ ຮອດເມືອງປາກຊ່ອງແລ້ວພີ່ນ້ອງ ກໍຢາກຈະເລີນກວ່າທ່າແຕງແດ່ຈັກໜ່ອຍ. ປາກຊ່ອງຈະເລີນກວ່າທ່າແຕງ ແຕ່ວ່າເປັນອາກາດທີ່ເຢັນທີ່ສຸດຢູ່ເມືອງ ຢູ່ລາວໃຕ້ແລ້ວນີ້. ກາເຟເຕັມ ກາເຟຫຼາຍເມືອງບ້ານອັນນີ້. ແຕ່ບໍ່ເຫັນໝູ່ຕາກກາເຟຄືບ້ານເຮົາ. ແລ້ວວ່າເພິ່ນຂາຍດິບເລີຍບໍ່? ງານເນາະ. ໂດຍ ທາງນີ້ກໍຫຼັບແລ້ວ ທາງນີ້ຊິແມ່ນຊິຫຼັບແລ້ວນີ້ ນີ້ໆໆ ຍຸ້ຍ ຍຸ້ຍ ຊິຫຼັບແລ້ວບໍ່? ຍັງບໍ່? ຍັງດົນເດ້ ກວ່າຊິຮອດປາກເຊໄດ໋. ນ້ອງລະຄິດນີ້ແຫຼະປາກເຊ. ຄິດວ່ານີ້ປາກເຊ. ນ້ອງສັງເກດເບິ່ງເມືອງນີ້ເດີ ແລ້ວຈັກໜ່ອຍຮອດປາກເຊ ນ້ອງເບິ່ງອີກແບບໃດ. ຢູ່ເມືອງປາກຊ່ອງນີ້ຕ່າງຈາກທ່າແຕງ ເມືອງ ພໍດີ ເມືອງທ່າ ເອີຍ ທ່າແຕງນີ້ຕ່າງຈາກປາກຊ່ອງ ປາກຊ່ອງນີ້ຕ່າງຈາກປາກເຊ. ເບິ່ງເລີຍຈັກໜ່ອຍນະ. ໂອເຄພີ່ນ້ອງ ເດີນທາງໄປຮອດພຸ້ນລະ ກະຖ້າບ່ອນໃດມີຄວາມໜ້າສົນໃຈ ກະບ່າວຕູນຊິໄດ້ອັບເດດໄປເລື້ອຍໆ ພີ່ນ້ອງເອີຍ. ເດີນທາງຕໍ່ພຸ້ນລະ. ໂອ້ ລົດຫຼາຍເດ້ດຽວນີ້ ບໍ່ຄືຕອນເຮົາເມືອເມືອງກະລຶມເນາະ ງຽບກິບ ບໍ່ມີລົດລາງເລີຍຢູ່ຫັ້ນ. ຄືເຮົາເຄີຍເວົ້າຫັ້ນແຫຼະ ຜູ້ໃດເຂົ້າໄປກໍບໍ່ຢາກອອກ ຜູ້ໃດອອກມາແລ້ວບໍ່ຢາກກັບ. ມັນເປັນນຳເສັ້ນທາງ ຍາມຝົນແຮງແລ້ວເລີຍ ບໍ່ເຫັນໂຕລົດເລີຍ. ແມ່ນ ວ່າຢູ່ ບໍ່ແມ່ນວ່າເຮົາດູຖູກບ້ານເມືອງເພິ່ນເນາະ. ບໍ່ ບໍ່ ແຕ່ວ່າອັນນີ້ຄືຄວາມເປັນຈິງ ຄວາມເປັນຈິງ. ເຮົາເວົ້າຕາມທີ່ເຮົາ ບາງທີມື້ນັ້ນນີ້ເປັນວັນທີ່ບໍ່ມີລົດ ແນວນັ້ນກໍມີ ບາງເທື່ອນະ ບາງທີວັນອື່ນນີ້ເຕັມໄປ ແຕ່ວ່າມື້ນັ້ນບໍ່ມີໃຜ. ເຮົາກໍເລີຍເວົ້າຕາມຄວາມທີ່ເຮົາເຫັນຫັ້ນນະ. ແມ່ນ ເກີນນັ້ນເຮົາກໍບໍ່ເວົ້າເກີນນັ້ນ ເຮົາບໍ່ໄດ້ປະໝາດ. ແຕ່ວ່າເສັ້ນທາງປາກຊ່ອງນີ້ເກືອບວ່າເສັ້ນທາງເປັນເສັ້ນທາງສີ່ເລນເດ້ເນາະ. ໂອເຄ ໂອເຄ ເສັ້ນທາງສີ່ເລນ ກໍສ່ຳຢູ່ທ່າແຕງ ແຕ່ວ່າທ່າແຕງ ເລນທ່າແຕງບໍ່ຢາກກວ້າງປານນີ້ເນາະ. ມີເລນຍ່າງອີກ. ອັນນີ້ຢາກກວ້າງໄດ໋ ເສັ້ນທາງປາກຊ່ອງຫາປາກເຊນີ້ ແຕ່ວ່າງາມເລີຍ ເສັ້ນທາງແບບນີ້ເລີຍ ແຕ່ນີ້ຮອດປາກເຊ ເສັ້ນທາງແບບນີ້ເລີຍ ຢາກກວ້າງ. ວ່າເຮົາຕ້ອງເສຍເງິນ. ແມ່ນ ຕ້ອງເສຍເງິນຢູ່ບ່ອນຫັ້ນ. ເສຍສອງດ່ານ ດ່ານໜຶ່ງເທົ່າໃດບໍ່ ຝົນ ເຈົ້າເສຍ? ມີແຕ່ຖ້າໄປເບິ່ງນຳກັນ. ຢ້ານເພິ່ນປ່ຽນແລ້ວເດ້ ຢ້ານລາຄົມລາຄາ. ຖ້າມີແຕ່ໄປເບິ່ງບ່ອນເສຍເງິນອີກ ແຕ່ລະດ່ານ ແຕ່ລະດ່ານ. ແຕ່ເຮົາກໍບໍ່ໄດ້ຖ່າຍພະນັກງານດອກ ມີແຕ່ຖ່າຍໃບ. ແມ່ນ. ຖ່າຍໃບວ່າເທົ່ານີ້ ເທົ່ານີ້. ໂອເຄ ນີ້ບ້ານເມືອງເພິ່ນ ພີ່ນ້ອງເອີຍເນາະ ກໍຖືວ່າຈະເລີນຢູ່ ກໍຄືບ້ານເຮົາ. ຢູ່ຫັ້ນໂຮງຮຽນ ອັນນີ້ໂຮງຮຽນເນາະ. ມັນແຕ່ອີ່ຕົນຄົນນີ້ແຫຼະ ພີ່ນ້ອງເອີຍ ນີ້ ຢ້ານບໍ່ຮອດ ຢ້ານບໍ່ຮອດປາກເຊເດີ ແນວນີ້ເດີ. ໄກເດ້ເນາະ ບໍ່ຮອດເຄິ່ງຊ້ຳ. ໂດຍ ເປັນແນວໃດລະບອກເດີນ້ອງບອງເດີ ຖ້າມັນບໍ່ໄຫວ ຖ້າຢາກຮາກກໍຫຍັງກໍບອກເດີ. ຄັນຢາກຮາກກໍຊິຮາກໃຫ້. ໂດຍ. ບອກເດີ ຖ້າຢາກຮາກຫຍັງກໍບອກເດີ. ຢາກເລີຍປາກ. ແຕ່ກໍວ່າເສັ້ນທາງແບບນີ້ນະ ກໍຊິບໍ່ເປັນຫຍັງດອກ. ແມ່ນ ມັນຊິໄວກວ່າເກົ່າ. ແມ່ນ ຊິໄດ້ແລ່ນແບບສະໝ່ຳສະເໝີເລີຍ ບໍ່ໄດ້ຍຶດຈຶກຍຶດຈຶກຫັ້ນນະ. ມັນຄືເສັ້ນທາງເຮົາມາເມື່ອກີ້ນີ້ມັນຄຸ້ມຫຼາຍ. ເສັ້ນທາງນີ້ບໍ່ໄດ້ມີຄຸ້ມຫຼາຍ ກໍສະບາຍຢູ່. ຖ້າສ່ຳນີ້ນີ້ເຮົາງາມ ໄທນີ້ງາມກວ່ານີ້ອີກ. ໂອ້ຍ ຢູ່ຝັ່ງໄທໃນເສັ້ນທາງແບບນີ້. ແມ່ນ. ບໍ່ຊ້ຳ. ບໍ່ຊ້ຳແລ້ວນະ ໄປນາຂອງເພິ່ນ. ຕົວນີ້ມັນເປັນຫີນ. ໄປນາຂອງເພິ່ນໃນຄອນກຣີດຊ້ຳ. ແມ່ນ ຄອນກຣີດ ບໍ່ມີແບບກ້ອນຫີນ. ເຂົາສຸດຍອດອີ່ຫຼີໄທ. ແຕ່ວ່າເຮົາບໍ່ເຄີຍໄປດອກ ຍິນເຂົາເວົ້າ. ຍິນຜູ້ເຄີຍໄປດອກ ຜູ້ໄອ້ຕຽງຍັງເຄີຍໄປ. ເຮົານີ້ຕົວຢ່າງວ່າໝູ່ເວົ້າໝູ່ນັ້ນແຫຼະ ເຮົາກໍໂມ້ຕໍ່. ເຮົາກໍເຫັນຢູ່ໃນທີວີ. ກໍຄືອາຈານເຮົາສອນເຮົາແຫຼະ ອາຈານສອນມາແນວໃດ ເຮົາກໍໄປສອນນ້ອງໆແບບນັ້ນນະ. ແມ່ນ ປະມານນັ້ນ. ເຮົາບໍ່ຮູ້ຄືກັນແຕ່ກ່ອນ. ຄົນຈະຂັບບໍ່ໄຫວດອກ 300 ປາຍ. ໄຫວບໍ່? ຮະ? ຢາກນອນ. ຢາກນອນລະນອນ. ຂະໜາດຂັບບໍ່ໄຫວໄດ້ 300 ຢາກ 300 ກິໂລແມັດ. ຢາກນອນກໍນອນ. ລົດມີແຕ່ 200 ຈະມາຮອດ 300 ແລ້ວ. ບໍ່ໄຫວບໍ່ຈັກນະ. ຊິກິນຫຍັງບໍ່ຊື່? ລົດໄທກວ່າອີກ. ນ້ຳດື່ມ. ບໍ່ຢາກ ນ້ຳຫຍັງ? ບໍ່ຢາກຫຍັງເລີຍ. ດີໃຈຊິໄດ້ເມືອຫຼິ້ນຕົວເມືອງໃຫຍ່ ຈົນບໍ່ຢາກເລີຍ. ໄກບໍ່ວັດພູ? ປະມານ ສາຍຝົນ ກະຊິວ່າໄກບໍ່ ກະບໍ່ ແຕ່ປາກເຊ 30 30 ບໍ່? ປະມານ 40 30 40. ພີ່ນ້ອງເອີຍເນາະ ຫຼັບຊ້ຳ ຫຼັບຊ້ຳພີ່ນ້ອງເອີຍ ບໍ່ທັນຮອດຈຸດໝາຍປາຍທາງ. ໂອເຄ ຕອນນີ້ຮອດດ່ານພີ່ນ້ອງເອີຍ. ມີຈັກດ່ານບໍ່ ຝົນບໍ່ເຈັບ? ສອງ. ສອງເນາະ. ສອງດ່ານ. ສອງດ່ານ. ດ່ານນີ້ກໍດ່ານເພິ່ນເກັບເງິນນີ້ ດ່ານນີ້ເນາະ. ແມ່ນ ບໍ່ຮູ້ວ່າທາງປະເທດໄທເຂົາເກັບແນວນີ້ບໍ່? ໜ້າຈະເກັບຄືກັນ ເພິ່ນບໍ່ໄດ້ກວດ ເກັບນະ ເພາະວ່າເຂົາເຮັດໃຫ້ມັນງາມເສັ້ນທາງ. ແມ່ນ. ເບຣກຄືມັນດັງ ເບຣກ. ເທົ່າໃດ? ເອົາໃບຫຍັງໃຫ້? ມີເງິນສົດບໍ່? ມີ. ໜ້າຈະແມ່ນ 20 ພັນ ຫຼືວ່າ 10 ບໍ່ຈື່ດອກໄປ ເຮົາບໍ່ໄດ້ໃສ່ໃຈ. ດ່ານຕອນໄປກໍເກັບ ຕອນມາກໍເກັບ ດ່ານອັນນີ້ ດ່ານບ້ານຫ້ວຍແຫ້ ພີ່ນ້ອງເອີຍ. ມີແຕ່ລົດໃຫຍ່ບໍ່? ລົດຈັກເພິ່ນບໍ່ໄດ້ເກັບບໍ່? ບໍ່. ສະບາຍແທ້ລົດຈັກຊັ້ນ. ເທົ່າໃດ? 20 ພັນ 10 ພັນ ໄປພີ່ນ້ອງເອີຍ. 15 ພັນ. 15 ບໍ່? ໂພດໂທ້. ຄັກເນາະ ເຂົາເຮັດແບບພໍດີທອນເລີຍ. ເຂົາຄິດໄລ່ໃບແສນ ໃບ 50 ຈັກໜ້ອຍ ໃບ 20 ໃບ 10 ເນາະ. ຈັກໜ້ອຍຮອດດ່ານພຸ້ນ. ໃບ 10 ບໍ່ມີແລ້ວ ໃບ 20 ຂຶ້ນໄປ. ໃບ 20. ຈັກໜ້ອຍຮອດດ່ານພຸ້ນອີກ. ດ່ານພຸ້ນນີ້ເທົ່າໃດ? ດ່ານພຸ້ນ ຫຼຸດກວ່ານີ້ໜ້ອຍໜຶ່ງ. ຫຼຸດກວ່ານີ້ເນາະ. ພີ່ນ້ອງ ໂອເຄ ປະມານ 10 ພັນ. ຕອນນີ້ກໍພວກເຮົາກຳລັງເດີນທາງ ກຳລັງຊິຮອດຕົວເມືອງປາກເຊແລ້ວແມ່ນບໍ່? ແມ່ນ. ກຳລັງຊິຮອດແລ້ວ. ໂອ້ ຢູ່ປາກເຊກໍມີລົດຕອກໆເນາະ. ບໍ່ແມ່ນຢູ່ໃສ? ຍັງຢູ່ແຖວນອກຢູ່ນີ້. ອັນນີ້ຍັງຢູ່ນອກພຸ້ນເນາະ ນອກປາກເຊ. ພວກທ່າທີ່ນອກ ຈັກໜ້ອຍຮອດປຶ້ມແລ້ວ ຕື່ນມາດຽວວິນຫົວເດ້. ຖ້າຜູ້ໃດບໍ່ຮູ້ປາກເຊ ປາກເຊກັບຈຳປາສັກກໍຄືອັນດຽວກັນແຫຼະພີ່ນ້ອງເອີຍ. ເພິ່ນເອີ້ນ ດຽວນີ້ເພິ່ນຮ້ອງປາກເຊສ່ວນຫຼາຍ ເພາະວ່າເມືອງເອກຂອງເພິ່ນນີ້ແມ່ນປາກເຊ ແຂວງນີ້ແມ່ນແຂວງຈຳປາສັກ. ເສັ້ນທາງແບບນີ້ຕະຫຼອດເລີຍ ຕັ້ງແຕ່ປາກຊ່ອງມາພີ້. ອັນນີ້ທາງນີ້ມັນແມ່ນໄປສາລະວັນບໍ່? ໂດຍໆ. ນີ້ ທາງນີ້ຈະຖືກສາລະວັນພີ່ນ້ອງເອີຍ ໄປສາລະວັນ. ສອດເລົ່າງາມພຸ້ນ. ສອດເລົ່າງາມ ສອດບ້ານແບງ ສອດນາໄຊ ນາປົງ ບໍ່ແມ່ນ ນາໄຊ ນາຄອຍຊາວ ສາລະວັນ ອອກພຸ້ນ ອອກນາປົງ ເມືອວຽງຈັນເລີຍ. ບ່າວຝົນລາວໃຕ້ກຳລັງລົງຄລິບ ຢ່າລືມເຂົ້າໄປເບິ່ງແດ່ເດີ. ໃຫ້ບ່າວເຈັບວາງໂຄສະນາກໍໄດ້. ບໍ່ເຕັມ ຄືບໍ່ເຕັມ ແຕ່ພໍດີ ພໍດີເຕັມ. ອັນນີ້ຄືໂຮງງານກາເຟດາວ ທີ່ພໍ່ແມ່ພີ່ນ້ອງໄດ້ເຫັນທາງລາວໃຕ້ວ່າມີກາເຟນະ ມີ ອັນນີ້ແມ່ນໂຮງງານເພິ່ນສຳເລັດຮູບເລີຍຢູ່ນີ້ພີ່ນ້ອງເອີຍເນາະ. ອັນນີ້ໂຮງງານນີ້ແມ່ນຢູ່ປາກເຊ ໂຮງງານໃຫຍ່. ເຂົ້າເກັດຄອມບໍ່? ບໍ່ ມັນມີ. ນີ້ລົດໃຫຍ່ກໍເຂົ້າໃນພຸ້ນລະນີ້. ໂອ້ ໃຫຍ່ເຕີບໂຮງງານເພິ່ນນີ້. ໄປພີ່ນ້ອງ ເດີນທາງຕໍ່ໄປ. ຕອນນີ້ກໍຮອດດ່ານທີສອງແລ້ວພີ່ນ້ອງເອີຍ. ຫຼັງຈາກດ່ານອັນນີ້ໜ້າຈະຮອດຕົວເມືອງເລີຍ ໄປຮອດພຸ້ນ. ມັນຈະມີສອງດ່ານ ຜູ້ໃດໄດ້ມາລາວໃຕ້ ມັນຈະໄດ້ເຈີດ່ານສອງນີ້ແຫຼະ ສອງດ່ານນີ້ແຫຼະ ດ່ານໃຫຍ່ ດ່ານໃຫຍ່ຢູ່ອັນນ່າ ແຂວງຈຳປາສັກ. ອອກໄປນອກແລ້ວ ສົມຊິຮ້ອນແຮງຢູ່ ຕາມເບິ່ງນີ້. ຍື່ນໃຫ້ ພຸ້ນ 34 ອົງສາ. ໂອ້ຍ ໃບຫຍັງ? ໜ້າຈະແມ່ນ 10 ພັນ 34 ເນາະ ບ້ານເຮົາ 20 ປາຍ. ບ້ານເຮົານີ້ 20 ປາຍອົງສາ ຢູ່ນີ້ 34 ພຸ້ນນະພີ່ນ້ອງເອີຍ. ໄປ. ໂອ້ 5 ພັນ. 5 ພັນບໍ່? ແມ່ນ. ຄິດວ່າ 10 ພັນ 5 ພັນພີ່ນ້ອງ. ໄປ ເດີນທາງຕໍ່ພີ່ນ້ອງເອີຍ. ຖ້າເຮົາຢາກໄດ້ເຂົ້າເຝົ້າ ຫ່ວງແຕ່ນຳອັນນີ້ແຫຼະພີ່ນ້ອງນີ້. ປຸກໆເດ້ ຮອດ ຈະໄດ້ຮອດສະຖານທີ່ແລ້ວລົງເລີຍ ວິນຫົວ. ເຮົາຕ້ອງແບບນີ້ ຕັ້ງສະມາທິ ຈົນເມື່ອຍແຂນເລີຍຂ້ອຍນີ້ ໃຫ້ນ້ອງບອງເພິ່ນອີງໃສ່ແຂນ. ບໍ່ຕິດອກພີ່ນ້ອງເນາະ ກະທາງນ້ອງເພິ່ນກະບໍ່ເຄີຍເດີນທາງມາໄກແບບນີ້ ແລ້ວກະຂີ່ລົດໃຫຍ່ກະຢາກນອນ. ໂຍ ບອງ ຮອດແລ້ວ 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 ຊິຮອດແລ້ວນະ ຍັງອີກປະມານ 10 ກິໂລ ຊິຮອດເລີຍເນາະ. ເອົາ ເອົາ ໄດ້ຝັນຫຍັງບໍ່? ບໍ່ໄດ້ຝັນຫຍັງເລີຍ. ຝັນເກັບກາເຟ. ຝັນວ່າເກັບກາເຟ? ໂດຍ. ໂອ້ຍ ໂຫດແທ້. ຂີ່ລົດສະບາຍປານນັ້ນບໍ່? ຝັນເກັບກາເຟ. ຝັນວ່າເກັບກາເຟພີ່ນ້ອງເອີຍ. ຕາຍ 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 ຄືວ່າລະຄົນດຸເນາະ ມີແຕ່ເກັບກາເຟ ຝັນວ່າເກັບກາເຟ ຜີກາເຟນຳມາຮອດນີ້ເລີຍເຈົ້າກໍໄດ້. ນີ້ຮອດແລ້ວເດ້ ຊິຮອດແລ້ວເດ້ນີ້ ວ່າລົດຫຼາຍເດ້ ຫຼາຍອີ່ຫຼີ ລົດຫຼາຍ. ເປັນຈັ່ງໃດ ເອົ້າ ກິນນ້ຳບໍ່? ຈຶ່ງເຊົາ ຈຶ່ງບໍ່ຢາກນອນ ກິນນ້ຳໄປ. ເອົ້າ ແນມຫຍັງນະ? ວັດຫຍັງນະ? ບໍ່ຮູ້ແຫຼະວັດຫຍັງ. ໃຊ່ ວັດ ເພິ່ນວ່າວັດ ໃຊ່ວັດ ລືມເບິ່ງ ກາຍມາກີ້ນີ້. ເອົາ ພີ່ນ້ອງເອີຍ ຫາບ່ອນແວ່ຊື້ນ້ຳບໍ່ຝົນ? ນ້ຳ ໂດຍ ເອົານ້ຳກິນ ນ້ຳຫວານອີ່ຫຍັງນະ ຢາກກິນ. ຮ້ານວັງເຕົ່າ. ໄປ ໄປພີ່ນ້ອງ ຮອດແລ້ວ ຊິຮອດແລ້ວ ບໍ່ແມ່ນຮອດ ຊິຮອດແລ້ວ ຊິຮອດປາກເຊແລ້ວພີ່ນ້ອງເອີຍ. ແກະຕິ. ຈັກຊິແກະຈັ່ງໃດນີ້ ຈັບກ້ອງຢູ່. ໄປ ໂອເຄ ວັງເຕົ່າເລີຍ. ຈ້າ ນີ້ຮອດແລ້ວພີ່ນ້ອງ. ມື້ອື່ນກໍມານີ້ນະ ກໍມື້ອື່ນ ມາຫຍັງລະພຸ້ນ? ມາໂຮງໝໍນີ້ແຫຼະ ນີ້ເຂົ້າໄປທາງ ໄປສົ່ງເອື້ອຍເຈົ້າ. ແມ່ນ ຮອດມື້ນັດ. ອ້າວ ເດືອນໜຶ່ງເທື່ອໜຶ່ງບໍ່? ແມ່ນ ຢາເບິດແລ້ວນະ ກິນຢາເບິດແລ້ວກໍມາຕໍ່ອີກ ກໍຄືແມ່ຂອງໄອ້ຕຽງນະ. ອໍ ຢາເບິດແລ້ວກໍໄປຕໍ່. ເອົາໄປຕໍ່ບໍ່? ຮອດແລ້ວພີ່ນ້ອງເນາະ. ຈັ່ງວ່າແລ້ວຂຶ້ນກັບອາການເຮົາ ເຂົາເບິ່ງ ເຂົາຊິກວດເບິ່ງອາການເຮົາອີກເທື່ອໜຶ່ງ ແລ້ວເຂົາຊິເພີ່ມຢາໃຫ້ອີກນະ. ປາດເນາະ ຢູ່ບ່ອນນີ້ຫຼາຍພີ່ນ້ອງເອີຍ ເສັ້ນທາງແຍກເຂົ້ານັ້ນນີ້ໂຄ້ງ ພຸ້ນ ໄປພີ່ນ້ອງ ຈອດເຂົ້າຫ້ອງນ້ຳບໍ່? ຊິເບົາ ຊິເບົາບໍ່? ໂອເຄ ກະຊິລົງໄປເບົາຄືກັນພີ່ນ້ອງເອີຍ. ເສັດ ໃນເມືອງບໍ່ມີຫ້ອງນ້ຳເດ້ ໃນເມືອງນີ້ ເຮັດຈັ່ງໃດບາດນີ້? ໂອເຄ ຕອນນີ້ທີມງານເຮົາກະມານີ້ ມາ ບໍ່ມີ ບໍ່ໄດ້ຮອດປ້ຳຊ້ຳ ບໍ່ໄຫວ ບໍ່ໄຫວກໍເລີຍມາປ່ອຍຢູ່ນີ້ຊະ. ອັນນີ້ປ້າຍຫຍັງບໍ່ຝົນ? ຮະ? ປ້າຍຫຍັງນີ້? ນີ້ແຫຼະ ໂດຍ ບອກທາງລົດນີ້. ອໍ ລົດຖີບ ລົດຈັກ ລົດສາມລໍ້ ຕຸກໆ ລົດໃຫຍ່ ລົດເບົາ ຂັບຂີ່ປອດໄພແມ່ນເລີ່ມຈາກຕົວເຮົາເອງ ແມ່ນເພິ່ນວ່າເນາະ. ໂອເຄ ກໍຄືຕອນນີ້ເຮົາຮອດແລ້ວ ກໍຄືຕອນນີ້ເຮົາຮອດປາກເຊແລ້ວເນາະ ຮອດປາກເຊແລ້ວຕອນນີ້ພີ່ນ້ອງເອີຍ. ເປັນຫ່ວງແຕ່ເຈ້ ສ່ຳກັນ. ລອງມາ